ເພິ່ນຊິລົງເກືອເປັດ ເກືອໄກ່. ກາບສະບາຍດີທຸກຄູ່ສູ່ຄົນເນາະ. ມາ ບ່າວສັກພາເລາະ ຊິພາເລາະໄປເບິ່ງຢູ່ແຄມໜອງເນາະ ເພາະວ່າເພິ່ນຊິມາຫາປາໄປນຳແດ່ ແລ້ວກະລົງມາເກືອເປັດເພິ່ນເນາະ ຢູ່ແຄມໜອງພີ້ລະ. ຍັງເອົາບໍ່ໝົດວານນີ້. ເອົາບໍ່ເບິດບໍ່ວານນີ້? ເອົາ ຍັງຢູ່ ປານະຍັງຢູ່ເນາະ ປາເພິ່ນນະເນາະ. ໂອ້ ຍັງບໍ່ເບິດເພິ່ນວ່າ. ໂອ້ ນ້ຳແຫ້ງເບິດ. ເອົາບໍ່ເບິດນີ້ ແຕ່ປາຂ້ອນ. ເອົາບໍ່ໝົດວານນີ້. ມາ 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 ຊິພາໄປເບິ່ງ. ພາໄປເບິ່ງ. ໂອ້ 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 ມາເບິ່ງຄອກເປັດເພິ່ນກະຢູ່ທົ່ງພີ້ແຫຼະ ເພິ່ນເຮັດໄວ້ຢູ່ແຄມໜອງ ນີ້ ຢູ່ແຄມໜອງ. ໜອງກະປ່ອຍປາກະບໍ່ຫຼາຍດອກ ກະພໍໄດ້ແຕ່ກິນນີ້ລະ ບັດເພື່ອຍາມກ່ຽວເຂົ້າເນາະ. ມາເບິ່ງເພິ່ນ ໂອ້ ຮັງຕໍ່ກະມີພຸ້ນນະ. ໂອ້ ໂອ້ຍ ດຽວເດີ ບ່າວສັກຊິຊູມມາໃຫ້ເບິ່ງເດີ. ພຸ້ນນະ ຮັງຕໍ່ໃຫຍ່ເນາະ ເພາະວ່າເຮົາກໍໄດ້ເອົາມາແຂນໄວ້ເນາະ ເພາະວ່າເຮົາໄປເອົາມາລ້ຽງໄວ້. ກໍຢາກສັ່ນແດ່ຈັກໜ່ອຍເນາະ ເພາະວ່າມືເຮົາກໍບໍ່ນິ່ງປານໃດ. ນີ້ ຮັງຕໍ່ໃຫຍ່ເນາະທຸກຄົນເນາະ ນີ້. ຮັງຕໍ່ໃຫຍ່ເນາະ ນີ້ ນີ້ ສອງຮັງເນາະ ຢູ່ກົກຕະກົບເນາະ ນີ້. ແລ້ວກະຊິພາມາເບິ່ງເປັດເພິ່ນອີກເດ້ນີ້. ບໍ່ຫຼາຍດອກ ເປັດກໍຂາຍ ເພິ່ນລ້ຽງເປັດລ້ຽງໄກ່ນຳ. ອັນນີ້ມັນເຫຼືອຢູ່ສີ່ຫ້າໂຕເນາະ ເປັດເພິ່ນ ຂາຍໝົດແລ້ວ ແຕ່ເກົ່າກໍຍັງ ເປັດເພິ່ນຂາຍເບິດແລ້ວ ເພິ່ນວ່ານີ້ນະ. ເພິ່ນກໍເລີຍເອົາຜັກບົ້ງມາປ່ອຍລົງໜອງອີກເນາະ. ນີ້ ເພິ່ນກໍມາປ່ອຍລົງໜອງ ໜອງປາກະຈັກວ່າໄປເບິດປາລະບໍ່ຮູ້ຈັ່ງໃດລະ. ມາເດີ ໂດຍ. ໝາກແຕງໝາກຖົ່ວເພິ່ນກະປູກໄວ້ກະ ຈັກຊິໄດ້ກິນຫຼືບໍ່ແຫຼະ ພຸ້ນນະ. ໝາກແຕງເພິ່ນກຳລັງໃສ່ດອກບໍ່ນີ້ບໍ່? ລູກຫຼານກະຮ້ອງນຳຫຼັງຢູ່ ນີ້ມາ ອີ່ຫຼອຍກໍມາ. ອ່ະ ດຽວບ່າວສັກກະຊິພາໄປເບິ່ງຕໍ່ອີກໂຕຮັງທີສາມເນາະ ເພາະວ່າຢູ່ພຸ້ນ ຢູ່ກົກຈິກຕົ້ນພຸ້ນກໍຍັງມີຢູ່ ແຕ່ກະຮັງກະບໍ່ໃຫຍ່ພໍປານໃດເນາະ. ບ່າວສັກຊິພາມາເບິ່ງເນາະ. ຮັງຕໍ່ໃຫຍ່ທຸກຄົນ. ຮັງນີ້ໃຫຍ່ກວ່າໝູ່ ຮັງນີ້ ຮັງໃຫຍ່ ຮັງນີ້. ກ້ອງກໍຢາກສັ່ນແດ່ເນາະ ເພາະວ່າເຮົາຈັບກໍບໍ່ນິ່ງປານໃດເນາະທຸກຄົນເນາະ. ກ້ອງຢາກສັ່ນເນາະ ຂໍໂທດຂໍອະໄພເດີ ຖ້າກ້ອງເຮົາບໍ່ນິ່ງບໍ່ຊັດ. ກ້ອງເຮົາກໍຢາກເປັນສັ່ນໆຈັກໜ້ອຍ. ແລ້ວກະຊິພາທຸກຄົນໄປເບິ່ງອີກຢູ່ທີ່ ຢູ່ທາງກົກຈິກພຸ້ນລະ ພຸ້ນ ກົກຈິກຕົ້ນພຸ້ນ ພຸ້ນ ຊິໄດ້ຍ່າງໄປເບິ່ງອີກປະ. ດຽວບ່າວສັກຊິພາຍ່າງໄປເບິ່ງເນາະ. ວ່າຕໍ່ຮັງນັ້ນກະໃຫຍ່ສ່ຳໃດແລ້ວ ເພາະວ່າເຮົາກໍບໍ່ໄດ້ລົງມາສ່ອງເບິ່ງແຕ່ດົນແຫຼະ. ບ່າວສັກຊິພາມາເບິ່ງຕໍ່ເນາະ ເພາະວ່າເຮົາເອົາມາໄວ້ແຕ່ຍັງນ້ອຍໆ ແລ້ວເຮົາກະເອົາມາແຂນໄວ້ເນາະ ເອົາມາໄວ້ຢູ່ທີ່ຕົ້ນໄມ້ ແລ້ວເຮົາກະປະໄວ້ໃຫ້ເພິ່ນກໍ່ຮັງ ຫຼືວ່າສ້າງຮັງເພິ່ນເນາະ ສ້າງລັງ ສ້າງຮັງເພິ່ນນີ້ລະ ພາສາລາວເຮົາກໍເພິ່ນກໍກໍ່ຮັງເນາະ. ອ້າວ ກໍ່ໄປຈັ່ງໃດ ຕິດຜ້າຕິດເພໄປນຳອັນນັ້ນນະ. ນີ້ ຕໍ່ຮັງທີສາມເນາະ ນີ້ ຕໍ່ຮັງທີສາມເນາະ. ບໍ່ຢາກເຫັນແຈ້ງປານໃດ ດຽວບ່າວສັກຊິບ່ຽນໄປຂ້າງເບື້ອງນັ້ນເນາະ ໃຫ້ເບິ່ງເນາະ. ດຽວບ່າວສັກຊິແກ່ງກ້ອງຂຶ້ນໄປໃຫ້ເບິ່ງເນາະທຸກຄົນເນາະ ເພາະວ່າຂ້າງນີ້ມັນຢາກມົວເນາະ. ນີ້ ນີ້ ເປັນຮັງທີສາມເດີນີ້ເດີ ເພາະວ່າເຮົາມາຫ້ອຍໄວ້ແລ້ວ ຮັງກໍບໍ່ໃຫຍ່ປານໃດເນາະ ກໍບໍ່ສ່ຳສອງຮັງທີ່ຢູ່ກົກຕະກົບຫັ້ນເນາະທຸກຄົນເນາະ. ຮັງບໍ່ໃຫຍ່ນີ້ ມີຮັງໜຶ່ງຢູ່ນີ້ນະ. ຖ້າຢູ່ກົກຕະກົບມັນຊິມີຢູ່ສອງຮັງ ມີແຕ່ຮັງໃຫຍ່ໆເນາະທຸກຄົນເນາະ. ເພາະວ່າຕໍ່ເຮົາຫາຫວ່າງຊ່ວງຫວ່າງກີ້ຫັ້ນ ແລະມັນກະເບິດໄປນຳ ແລະເຮົາກະເອົາໄປນຳແລ້ວເນາະ ປະມານຢູ່ 10 ກວ່າຮັງເນາະ ເຮົາເອົາມາ. ໄປເບິ່ງນຳກັນຢູ່ຮັງຕະພຸ້ນລະ. ເຂົ້າກໍບໍ່ງາມ ເຂົ້າດຳນີ້ ບໍ່ສູ້ເຂົ້ານາຫວ່ານເຂົາເຈົ້າເລີຍ. ເຂົ້າດຳນີ້ ເຂົ້ານາຫວ່ານງາມກວ່າເນາະ. ເຂົ້າດຳນີ້ບໍ່ງາມແລ້ວປີນີ້. ນີ້ ໃຫຍ່ໄວອີ່ຫຼີ ຕໍ່ຊຸມນີ້ມາແຂນບໍ່ໄດ້ເຫິງກໍໃຫຍ່ເລີຍເນາະ. ໂອ້ ໃຫຍ່ໄວອີ່ຫຼີເນາະເຮີ້ຍ. ນີ້ ຕໍ່ ນີ້ ຕໍ່ໃຫຍ່ ຮັງໃຫຍ່ເລີຍ. ສອງຮັງ ເພາະວ່າແຂນຮຽງກັນເລີຍເນາະ. ນີ້ ສອງຮັງ ຮັງບັກໃຫຍ່. ແມ່ມັນກໍຫຼາຍແລ້ວພຸ້ນນະ ຈໍໃໝ່. ຮັງມັນໃຫຍ່ແລ້ວບາດນີ້ນະ. ເອົາ ຊັ້ນແຫຼະ ບ່າວສັກຊິຂໍຈົບສ່ຳນີ້ກ່ອນເນາະ. ຖ້າຮັບຊົມອີກຕອນຕໍ່ໄປເນາະ. ບາຍບາຍ.